ຂໍໃຫ້ສະມາຊິກຄອບຄົວແຫ່ງຊີໂອນທີ່ຮັກຂອງພວກເຮົາທີ່ມາເຕົ້າໂຮມກັນຢູ່ທີ່ນີ້ໃນມື້ນີ້ໄດ້ຮັບພະພອນຢ່າງອຸດົມສົມບູນ. ຂ້າພະເຈົ້າຂໍຂອບພະຄຸນ ແລະ ຖວາຍພະກຽດທີ່ບໍ່ສິ້ນສຸດແດ່ພະເຈົ້າເອໂລຮິມ ທີ່ຊົງໃຫ້ພວກເຮົາສະເຫຼີມສະຫຼອງວັນຂອງພະບິດາພະມານດາແຫ່ງສະຫວັນ. ມື້ນີ້ເປັນມື້ທີ່ລ້ຳຄ່າ ເມື່ອພະບິດາແຫ່ງສະຫວັນໄດ້ຊົງເປີດເຜີຍໃຫ້ພວກເຮົາຮູ້ວ່າພະມານດາແຫ່ງສະຫວັນຊົງເປັນໃຜ ແລະ ເຮັດໃຫ້ພວກເຮົາຮູ້ແຈ້ງເຖິງຄວາມຈິງ. ໃນຂະນະທີ່ທຸກຄົນຢູ່ໃນໂລກມີຊີວິດຢູ່ໂດຍບໍ່ຮູ້ສຶກເຖິງຄວາມສຸກທີ່ໄດ້ພົບກັບພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ ຜູ້ທີ່ພວກເຂົາໄດ້ສູນເສຍໄປໃນສະຫວັນ. ບັນດາສະມາຊິກຄອບຄົວແຫ່ງຊີໂອນທຸກຄົນໄດ້ຕ້ອນຮັບພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ. ນີ້ເຮັດໃຫ້ພວກເຮົາເປັນສ່ວນໜຶ່ງຂອງຄອບຄົວແຫ່ງສະຫວັນຢ່າງແທ້ຈິງ. ແທ້ຈິງແລ້ວ, ນີ້ແມ່ນຊ່ວງເວລາທີ່ພວກເຮົາສາມາດຢືນຢັນຄວາມຈິງນີ້ອີກເທື່ອໜຶ່ງ. ກ່ອນໜ້ານີ້, ພວກເຮົາບໍ່ໄດ້ຮູ້ຈັກວ່າພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນຊົງເປັນໃຜ. ພວກເຮົາໄດ້ດຳເນີນຊີວິດໂດຍສຸມໃສ່ພຽງແຕ່ການດຳລົງຢູ່ຝ່າຍໂລກນີ້ເທົ່ານັ້ນ, ໂດຍລືມຄວາມຊົງຈຳທັງໝົດກ່ຽວກັບສະຫວັນ. ຢ່າງໃດກໍຕາມ, ພະບິດາໄດ້ຊົງສະເດັດມາສູ່ໂລກນີ້ ເພື່ອເປີດເຜີຍແກ່ພວກເຮົາວ່າອານາຈັກສະຫວັນເປັນບ້ານເກີດຝ່າຍຈິດວິນຍານທີ່ແທ້ຈິງຂອງພວກເຮົາ. ແລະ ພວກເຮົາມີພະບິດາແຫ່ງສະຫວັນ, ພະມານດາແຫ່ງສະຫວັນ ແລະ ຄອບຄົວຝ່າຍຈິດວິນຍານໃນສະຫວັນ. ມື້ນີ້ເປັນມື້ສຳຄັນຢ່າງຍິ່ງທີ່ພະອົງໄດ້ຊົງເຮັດໃຫ້ບັນດາລູກຂອງພະອົງຮູ້ເຖິງຄວາມຈິງນີ້. ມື້ນີ້ພະອົງໄດ້ຊົງປະທານຄວາມເຂົ້າໃຈກ່ຽວກັບຄອບຄົວແຫ່ງສະຫວັນ ແລະ ພະບັນຍັດທີ່ສຳຄັນທີ່ສຸດຄື ຈົ່ງເປັນນ້ຳໜຶ່ງໃຈດຽວກັນ ແລະ ສາມັກຄີກັນໃນຄວາມຮັກ, ເພາະຄອບຄົວແຫ່ງສະຫວັນເປັນຊຸມຊົນແຫ່ງຄວາມຮັກ. ຂໍໃຫ້ພວກເຮົາເປີດໄປໃນຂ່າວປະເສີດໂຢຮັນບົດທີ 13 ນຳກັນ. ຂໍໃຫ້ເຮົາມາເບິ່ງບົດທີ 13 ຂໍ້ທີ 34. ບັດນີ້ເຮົາມອບພະບັນຍັດຂໍ້ໃໝ່ໃຫ້ພວກທ່ານ, ຈົ່ງຮັກເຊິ່ງກັນແລະກັນ. ເຮົາຮັກພວກທ່ານຢ່າງໃດ, ພວກທ່ານກໍຈົ່ງຮັກເຊິ່ງກັນແລະກັນຢ່າງນັ້ນ. ພວກທ່ານຮັກເຊິ່ງກັນແລະກັນ, ທຸກຄົນກໍຈະຮູ້ວ່າພວກທ່ານເປັນສາວົກຂອງເຮົາ. ພະເຈົ້າໄດ້ຊົງປະທານພະບັນຍັດຂໍ້ໃໝ່ແກ່ພວກເຮົາ, ເຊິ່ງນັ້ນແມ່ນຄຳໝັ້ນສັນຍາໃໝ່. ຄຳສັ່ງສອນຫຼັກຂອງຄຳໝັ້ນສັນຍາໃໝ່ແມ່ນຈົ່ງຮັກເຊິ່ງກັນແລະກັນ. ບໍ່ວ່າມິດຕະພາບລະຫວ່າງໝູ່ເພື່ອນ ແລະ ຄວາມສະໜິດສະໜົມລະຫວ່າງເພື່ອນຮ່ວມງານຈະດີພຽງໃດກໍຕາມ, ແຕ່ສະຖານທີ່ທີ່ຕ້ອງການຄວາມຮັກຫຼາຍທີ່ສຸດແມ່ນບ້ານຂອງພວກເຮົາ, ບໍ່ແມ່ນບໍ? 가장 사랑이 필요한 곳이 가정 아니겠습니까? ຄວາມຮັກຂອງຄອບຄົວເປັນຄວາມຮັກທີ່ບໍ່ມີເງື່ອນໄຂ. ດັ່ງທີ່ຄວາມຮັກຂອງພໍ່ແມ່ຖືກມອບໃຫ້ບັນດາລູກຂອງພວກເຂົາໂດຍບໍ່ມີເງື່ອນໄຂ, ລູກກໍຄວນຮັກພີ່ນ້ອງຊາຍພີ່ນ້ອງສາວຂອງພວກເຂົາໂດຍບໍ່ມີເງື່ອນໄຂເຊັ່ນກັນ. ພະເຈົ້າໄດ້ຊົງໃຫ້ພະບັນຍັດຂໍ້ໃໝ່ແກ່ພວກເຮົາ, ໂດຍສອນໃຫ້ພວກເຮົາຮັກ ແລະ ຫວງແຫນພີ່ນ້ອງຊາຍສາວ. ສະນັ້ນ, ພະບັນຍັດທີ່ວ່າ ຈົ່ງຮັກເຊິ່ງກັນແລະກັນ ທີ່ສະແດງໄວ້ໃນທີ່ນີ້ ຈຶ່ງບໍ່ແມ່ນຄຳແນະນຳທີ່ພວກເຮົາສາມາດເລືອກທີ່ຈະເມີນເສີຍໄດ້, ແຕ່ເປັນພະບັນຍັດທີ່ພວກເຮົາຕ້ອງເຊື່ອຟັງຢ່າງເຕັມທີ່ ແລະ ຊື່ສັດ. ດັ່ງທີ່ພະບິດາພະມານດາໄດ້ຊົງຮັກ ແລະ ທະນຸຖະໜອມພວກເຮົາທີ່ເປັນບັນດາລູກຂອງພະອົງ, ພວກເຮົາຍັງໄດ້ຮັບການສັ່ງສອນໃຫ້ແບ່ງປັນຄວາມຮັກນັ້ນກັບພີ່ນ້ອງຊາຍສາວ ແລະ ກັບໂລກນີ້ຕາມທີ່ພວກເຮົາໄດ້ຮຽນຮູ້ມາ. ພະເຈົ້າໄດ້ຊົງປະທານຄຳສັ່ງສອນນີ້ແກ່ພວກເຮົາໃນວັນຂອງພະບິດາພະມານດາແຫ່ງສະຫວັນ, ເພື່ອຈະເຮັດໃຫ້ພະບັນຍັດຂໍ້ໃໝ່ສຳເລັດສົມບູນ. ຄອບຄົວແຫ່ງສະຫວັນທີ່ຮັກທຸກຄົນຕ້ອງຮັກສາຄວາມເຊື່ອ ທີ່ເຮັດໃຫ້ພວກເຮົາຮັກເຊິ່ງກັນແລະກັນດັ່ງທີ່ພະຄຣິດໄດ້ຊົງສອນພວກເຮົາ. ຂໍໃຫ້ເຮົາມາເບິ່ງໃນປຶ້ມ 1 ໂກລິນໂທບົດທີ 13. ຂໍໃຫ້ເຮົາມາເບິ່ງຖ້ອຍຄຳໃນບົດທີ 13 ຂໍ້ທີ 1 ນຳກັນກ່ຽວກັບການປະຕິບັດຄວາມຮັກທີ່ພະເຈົ້າຊົງປາດຖະໜາ. 1 ໂກລິນໂທບົດທີ 13 ຂໍ້ທີ 1. ເຮົາອາດເວົ້າພາສາຂອງມະນຸດ ແລະ ພາສາຂອງທູດສະຫວັນໄດ້, ແຕ່ຖ້າເຮົາບໍ່ມີຄວາມຮັກ, ການເວົ້າຂອງເຮົາກໍເປັນພຽງແຕ່ສຽງຄ້ອງ ແລະ ສຽງແຊງທີ່ດັງອຶກກະທຶກ. ເຮົາອາດມີຂອງປະທານໃຫ້ເພື່ອປະກາດຖ້ອຍຄຳທີ່ໄດ້ຮັບຈາກພະເຈົ້າ, ເຮົາອາດມີຄວາມຮູ້ທັງສິ້ນ ແລະ ເຂົ້າໃຈຄວາມລັບເລິກທັງໝົດ, ເຮົາອາດມີຄວາມເຊື່ອອັນຄົບຖ້ວນເພື່ອຍົກຍ້າຍພູເຂົາ, ແຕ່ຖ້າບໍ່ມີຄວາມຮັກກໍບໍ່ມີຄຸນຄ່າຫຍັງໝົດ. ເຮົາອາດບໍລິຈາກສິ່ງຂອງທັງໝົດທີ່ເຮົາມີຢູ່ ແລະ ສະຫຼະແມ່ນແຕ່ຕົວເຮົາໃຫ້ເຂົາເຜົາໄຟ, ແຕ່ຖ້າເຮົາບໍ່ມີຄວາມຮັກ ການກະທຳຢ່າງນັ້ນກໍບໍ່ໄດ້ປະໂຫຍດຫຍັງໝົດ. ຄວາມຮັກກໍອົດທົນດົນນານ ແລະ ປະກອບດ້ວຍຄວາມເມດຕາກະລຸນາ. ຄວາມຮັກບໍ່ເຫິງສາ, ບໍ່ອວດອ້າງ, ບໍ່ຈອງຫອງ. ຄວາມຮັກບໍ່ເຮັດໃຫ້ເກີດຄວາມອັບອາຍ, ບໍ່ເຫັນແກ່ຕົວ, ບໍ່ເຮັດໃຫ້ໂກດເຄືອງ. ຄວາມຮັກບໍ່ມັກຈົດຈຳຄວາມຜິດ. ຄວາມຮັກບໍ່ຍິນດີກັບຄວາມຊົ່ວຮ້າຍ, ແຕ່ຍິນດີກັບຄວາມສັດຈິງ. ຄວາມຮັກສູ້ທົນທຸກສິ່ງ, ຄົງທົນຢູ່ໃນທຸກສະພາບການດ້ວຍຄວາມເຊື່ອ, ຄວາມຫວັງ ແລະ ຄວາມບາກບັ່ນອົດທົນ. ຄວາມຮັກດຳລົງຢູ່ຕະຫຼອດ. ມີຖ້ອຍຄຳທີ່ໄດ້ຮັບການດົນໃຈ, ແຕ່ກໍມີຢູ່ຊົ່ວຄາວ. ມີຂອງປະທານໃຫ້ໃນການເວົ້າພາສາແປກໆ, ແຕ່ກໍຈະຍຸຕິ. ມີຄວາມຮູ້, ແຕ່ກໍຈະສິ້ນສຸດໄປ. ດ້ວຍວ່າຂອງປະທານໃຫ້ແຫ່ງຄວາມຮູ້ ແລະ ແຫ່ງການປະກາດພະຄຳຂອງພວກເຮົາກໍບໍ່ສົມບູນ. ແຕ່ເມື່ອໃດສິ່ງທີ່ສົມບູນມາເຖິງແລ້ວ, ເມື່ອນັ້ນແຫຼະສິ່ງທີ່ບໍ່ສົມບູນກໍຈະຫັບຫາຍໄປ. ເມື່ອເຮົາເປັນເດັກນ້ອຍຢູ່ນັ້ນ, ການເວົ້າຈາ, ຄວາມຮູ້ສຶກ ແລະ ຄວາມນຶກຄິດຂອງເຮົາກໍເປັນຢ່າງເດັກນ້ອຍ, ແຕ່ເມື່ອເຮົາກາຍເປັນຜູ້ໃຫຍ່ແລ້ວ, ເຮົາກໍເລີກຄວາມປະພຶດຢ່າງເດັກນ້ອຍ. ສິ່ງທີ່ພວກເຮົາເຫັນໃນເວລານີ້ກໍຄືຮູບມົວໆໃນແວ່ນ, ແຕ່ໃນເວລານັ້ນພວກເຮົາຈະໄດ້ເຫັນໜ້າຕໍ່ໜ້າ. ສິ່ງທີ່ເຮົາຮູ້ໃນເວລານີ້ກໍບໍ່ສົມບູນ, ແຕ່ໃນເວລານັ້ນເຮົາຈະຮູ້ຢ່າງສົມບູນ, ສົມບູນດັ່ງທີ່ພະເຈົ້າຮູ້ເຮົາ. ບັດນີ້ມີສາມສິ່ງທີ່ດຳລົງຢູ່, ຄວາມເຊື່ອ, ຄວາມຫວັງ ແລະ ຄວາມຮັກ, ແຕ່ສິ່ງທີ່ຍິ່ງໃຫຍ່ກວ່າແມ່ນຄວາມຮັກ. ເພາະສະນັ້ນ, ວິທີທີ່ແນ່ນອນທີ່ສຸດສຳລັບຜູ້ທີ່ຕ້ອງການກະຕັນຍູຕໍ່ພະເຈົ້າພະບິດາ ແລະ ພະເຈົ້າພະມານດາ ແມ່ນການເຊື່ອຟັງພະຄຳຂອງພະເຈົ້າ. ຂໍ້ຄວາມທີ່ພະເຈົ້າໄດ້ຊົງປະທານແກ່ພວກເຮົາແມ່ນຫຍັງ? ຈົ່ງຮັກເຊິ່ງກັນແລະກັນ. ເຮົາຮັກພວກທ່ານຢ່າງໃດ, ພວກທ່ານກໍຈົ່ງຮັກເຊິ່ງກັນແລະກັນຢ່າງນັ້ນ. ນີ້ແມ່ນບົດຮຽນທີ່ພະອົງໄດ້ຊົງປະທານແກ່ພວກເຮົາ. ໂດຍຜ່ານ 1 ໂກລິນໂທ ບົດທີ 13 ພະເຈົ້າໄດ້ຊົງອະທິບາຍຢ່າງລະອຽດກ່ຽວກັບຄວາມຮັກໃນທາງປະຕິບັດໃນຮູບແບບຕ່າງໆ, ໂດຍເຕືອນພວກເຮົາວ່າ ຜູ້ທີ່ເຊື່ອຟັງ ແລະ ນຳສິ່ງເຫຼົ່ານີ້ໄປປະຕິບັດນັ້ນມີຄວາມຄ້າຍຄືກັບພະເຈົ້າຫຼາຍທີ່ສຸດ. ຂໍໃຫ້ເຮົາໄປຕໍ່ໃນປຶ້ມ 1 ໂຢຮັນ ບົດທີ 4. ຂໍໃຫ້ເຮົາມາເບິ່ງໃນປຶ້ມ 1 ໂຢຮັນ ບົດທີ 4 ຂໍ້ທີ 4. ລູກທັງຫຼາຍຂອງເຮົາເອີຍ, ແຕ່ພວກເຈົ້າເປັນຂອງພະເຈົ້າ ແລະ ໄດ້ຊະນະບັນດາຜູ້ປະກາດພະຄຳປອມແລ້ວ, ເພາະພະວິນຍານທີ່ຢູ່ໃນພວກເຈົ້າກໍຍິ່ງໃຫຍ່ກວ່າວິນຍານເຫຼົ່ານັ້ນທີ່ຢູ່ໃນໂລກ. ຜູ້ປະກາດພະຄຳປອມເຫຼົ່ານັ້ນເວົ້າກ່ຽວກັບເລື່ອງຂອງໂລກ ແລະ ເປັນຂອງໂລກ, ສະນັ້ນໂລກຈຶ່ງເຊື່ອຟັງພວກເຂົາ. ແຕ່ພວກເຮົາເປັນຂອງພະເຈົ້າ, ຜູ້ໃດກໍຕາມທີ່ຮູ້ພະເຈົ້າກໍຟັງພວກເຮົາ, ຜູ້ໃດກໍຕາມທີ່ບໍ່ເປັນຂອງພະເຈົ້າກໍບໍ່ຟັງພວກເຮົາ. ດັ່ງນີ້ແຫຼະພວກເຮົາຈຶ່ງບອກໄດ້ວ່າວິນຍານຝ່າຍຄວາມຈິງ ແລະ ວິນຍານຝ່າຍຄວາມຜິດນັ້ນແຕກຕ່າງກັນຢ່າງໃດ. ເພື່ອນທີ່ຮັກທັງຫຼາຍເອີຍ, ໃຫ້ພວກເຮົາຮັກເຊິ່ງກັນແລະກັນ, ເພາະຄວາມຮັກມາຈາກພະເຈົ້າ. ພະຄຳພີກ່າວວ່າ, ຄວາມຮັກມາຈາກພະເຈົ້າ. 사랑하는 자마다 하나님께로서 나서 하나님을 알고, 사랑하지 아니하는 자는 ຜູ້ໃດກໍຕາມທີ່ຮັກກໍເປັນລູກຂອງພະເຈົ້າ ແລະ ຮູ້ພະເຈົ້າ, ຜູ້ໃດກໍຕາມທີ່ບໍ່ຮັກກໍບໍ່ຮູ້ພະເຈົ້າ, ເພາະພະເຈົ້າເປັນຄວາມຮັກ. ພະເຈົ້າຊົງເປັນຄວາມຮັກ, ແຕ່ຜູ້ຄົນໃນໂລກຄິດເຖິງພຽງແຕ່ຕົນເອງ, ເຫັນແກ່ຕົວ. 때로는 자기밖에 알지 못하고 이기적이고 ເຖິງແມ່ນວ່າຜູ້ຄົນສ່ວນຫຼາຍດຳເນີນຊີວິດຕາມຄວາມປາດຖະໜາຂອງຕົນເອງ, ແຕ່ຄຳຂໍຂອງພະບິດາ ແລະ ຄວາມຫວັງຂອງພະມານດາແມ່ນໃຫ້ບັນດາລູກແຫ່ງສະຫວັນດຳເນີນຊີວິດທີ່ກົງກັນຂ້າມກັບສິ່ງນັ້ນ, ບໍ່ແມ່ນບໍ? 아버지의 부탁이시고 어머니의 바람 아니시겠습니까? ໂດຍການເຮັດເຊັ່ນນັ້ນ, ພວກເຮົາສາມາດປ່ຽນແປງໂລກ ແລະ ເຮັດໃຫ້ໂລກສົມບູນໄດ້. ດ້ວຍເຫດນີ້, ຄວາມຮັກໃນພະຂໍ້ຄຳສັ່ງຈຶ່ງຖືກເອີ້ນວ່າແນວໃດ? ມັນຖືກເອີ້ນວ່າຄົບຖ້ວນ. ຂໍໃຫ້ມາເບິ່ງສາກນັ້ນອີກເທື່ອໜຶ່ງ. ຂໍໃຫ້ເຮົາມາເບິ່ງໃນປຶ້ມໂລມບົດທີ 13 ຂໍ້ທີ 8. ໂລມບົດທີ 13 ຂໍ້ທີ 8. ຢ່າເປັນໜີ້ຜູ້ໃດເວັ້ນໄວ້ແຕ່ຄວາມຮັກທີ່ມີແກ່ກັນແລະກັນ. ຜູ້ໃດກໍຕາມທີ່ຮັກເພື່ອນມະນຸດດ້ວຍກັນກໍປະຕິບັດຕາມພະບັນຍັດແລ້ວ. ຂໍ້ຄຳສັ່ງທີ່ວ່າ ຢ່າຫຼິ້ນຊູ້, ຢ່າຂ້າຄົນ, ຢ່າລັກຊັບ, ຢ່າໂລບ, ຂໍ້ຄຳສັ່ງເຫຼົ່ານີ້ພ້ອມທັງຂໍ້ຄຳສັ່ງອື່ນໆກໍຮວມຢູ່ໃນຂໍ້ດຽວກັນນີ້, ຈົ່ງຮັກເພື່ອນມະນຸດເໝືອນຮັກຕົນເອງ. 내 이웃을 내 자신과 같이 사랑하라 하신 그 말씀 가운데 다 드러나니라. ຜູ້ທີ່ຮັກເພື່ອນມະນຸດຍ່ອມບໍ່ເຮັດຜິດຕໍ່ລາວເລີຍ. ສະນັ້ນຄວາມຮັກຈຶ່ງແມ່ນການປະຕິບັດຕາມພະຂໍ້ຄຳສັ່ງຢ່າງຄົບຖ້ວນ. ພະເຈົ້າຊົງຕ້ອງການໃຫ້ເຮົາສົມບູນແບບ. ໃນພະບັນຍັດຂອງພະເຈົ້າມີຄຳສັ່ງຂໍ້ໜຶ່ງໃນທ່າມກາງຄຳສັ່ງ 10 ຂໍ້ທີ່ກ່າວວ່າ, ຈົ່ງນັບຖືພໍ່ແມ່ຂອງເຈົ້າ, ບໍ່ແມ່ນບໍ? ເວົ້າອີກຢ່າງໜຶ່ງວ່າ, ນີ້ໝາຍຄວາມວ່າພວກເຮົາຄວນປະຕິບັດຕາມໜ້າທີ່ກະຕັນຍູຕໍ່ພໍ່ແມ່ຂອງພວກເຮົາ. ພວກເຮົາຍັງຕ້ອງປະຕິບັດຕາມໜ້າທີ່ໃນການກະຕັນຍູຕໍ່ພໍ່ແມ່ຝ່າຍເນື້ອໜັງຂອງພວກເຮົາ. ແຕ່ກ່ອນໜ້ານັ້ນ, ພວກເຮົາຕ້ອງປະຕິບັດໜ້າທີ່ຂອງຄວາມກະຕັນຍູຕໍ່ພໍ່ແມ່ຝ່າຍຈິດວິນຍານ, ຄືພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນກ່ອນ. ພະເຈົ້າໄດ້ຊົງເຕືອນພວກເຮົາວ່າຜູ້ທີ່ມີຄວາມຮັກ, ຄວາມສາມັກຄີກັນ ແລະ ຄວາມເປັນນ້ຳໜຶ່ງໃຈດຽວກັນໃນທ່າມກາງພີ່ນ້ອງຊາຍສາວ ຖືເປັນຜູ້ທີ່ປະຕິບັດຕາມພະບັນຍັດຢ່າງສົມບູນແບບ. ນີ້ແມ່ນເຫດຜົນທີ່ພະເຈົ້າໄດ້ຊົງເຕືອນພວກເຮົາວ່າ ຄວາມຮັກແມ່ນການປະຕິບັດຕາມພະຂໍ້ຄຳສັ່ງຢ່າງຄົບຖ້ວນ. ພະຄຳພີບອກພວກເຮົາວ່າພະເຈົ້າຊົງເປັນຄວາມຮັກ. ໃນຂະນະທີ່ພວກເຮົາສະເຫຼີມສະຫຼອງວັນຂອງພະບິດາ, ພະມານດາແຫ່ງສະຫວັນໃນມື້ນີ້, ຂໍໃຫ້ຖາມຕົນເອງວ່າ ພະບິດາ, ພະມານດາຊົງປາດຖະໜາຫຍັງ? ຂໍໃຫ້ມາພິຈາລະນາເລື່ອງນີ້ອີກເທື່ອໜຶ່ງ. ໃນທ້າຍສຸດ, ຖ້າບໍ່ມີຫົວໃຈແຫ່ງຄວາມຮັກ, ຂ່າວປະເສີດຈະບໍ່ສາມາດຖືກປະກາດໄປເຖິງສາມາເລຍ ແລະ ເຖິງທີ່ສຸດແຜ່ນດິນໂລກ. ຖ້າພວກເຮົາພຽງແຕ່ໃສ່ໃຈຄວາມເປັນຢູ່ທີ່ດີຝ່າຍຮ່າງກາຍຂອງພວກເຮົາ ແລະ ຄິດເຖິງພຽງແຕ່ຄວາມສະຫງົບຂອງຕົນເອງ, ພວກເຮົາກໍຈະບໍ່ຕ້ອງເປັນຫ່ວງວ່າຄົນອື່ນຈະໄດ້ຮັບເຄາະຮ້າຍ ຫຼື ບໍ່ໄດ້ຮັບຄວາມພົ້ນ. ຢ່າງໃດກໍຕາມ, ພະບິດາພະມານດາໄດ້ຊົງບອກໃຫ້ພວກເຮົາແບ່ງປັນຄວາມຮັກນັ້ນກັບທຸກຄົນໃນໂລກ. ພະອົງໄດ້ຊົງບອກໃຫ້ພວກເຮົາອຸທິດຈິດໃຈ ແລະ ຄວາມຄິດ ເພື່ອເຮັດໃຫ້ຄົນອື່ນຮູ້ຈັກທາງທີ່ຈະໄດ້ຮັບການໃຫ້ອະໄພບາບ, ໄດ້ຮັບຄວາມພົ້ນ ແລະ ເຂົ້າສູ່ອານາຈັກສະຫວັນ. ດຽວນີ້, ເວລາທັງໝົດທີ່ພວກເຮົາມີຢູ່ຄວນອຸທິດໃຫ້ແກ່ການຖວາຍພະກຽດແດ່ພະເຈົ້າ. ເວົ້າອີກຢ່າງໜຶ່ງວ່າ, ພວກເຮົາທຸກຄົນຄວນຈະກາຍເປັນຜູ້ທີ່ສາມາດຊ່ວຍທັງທົ່ວໂລກໃຫ້ພົ້ນດ້ວຍຄວາມຮັກຂອງພະເຈົ້າ. ຂ່າວປະເສີດຕ້ອງໄດ້ຮັບການປະກາດໃນທຸກປະເທດ, ທຸກຂົງເຂດ ແລະ ທຸກຕົວເມືອງທົ່ວທັງຫ້າມະຫາສະໝຸດ ແລະ ຫົກທະວີບ. ເພື່ອໃຫ້ທົ່ວໂລກສາມາດໄດ້ຮັບການປ່ຽນແປງໂດຍຜ່ານຄວາມຮັກ. ພະບິດາພະມານດາຊົງຮັກພວກເຮົາຈົນເຖິງແກ່ຄວາມຕາຍ. ຖ້າພວກເຮົາເຂົ້າໃຈ ແລະ ສຳນຶກຢ່າງແທ້ຈິງເຖິງຄວາມຮັກຂອງພະເຈົ້າຜູ້ທີ່ບໍ່ຊົງລັງເລທີ່ຈະເສຍສະຫຼະເຖິງໄມ້ກາງແຂນ, ພວກເຮົາທຸກຄົນໃນຖານະສະມາຊິກຄອບຄົວແຫ່ງສະຫວັນກໍຈະຕ້ອງແບ່ງປັນຄວາມຮັກແບບດຽວກັນນີ້ກັບທຸກຄົນ. ການເປັນລູກຂອງພະເຈົ້າພຽງແຕ່ພາຍນອກເທົ່ານັ້ນແມ່ນບໍ່ພຽງພໍ, ແຕ່ການກະທຳ ແລະ ຊີວິດປະຈຳວັນຂອງພວກເຮົາກໍຕ້ອງບໍ່ຄືກັບຄົນບໍ່ເປັນຢິວດ້ວຍ. ຂ້າພະເຈົ້າຫວັງວ່າພວກເຮົາທຸກຄົນໃນຖານະລູກຂອງພະເຈົ້າທັງພາຍໃນ ແລະ ພາຍນອກ ຈະສາມາດຖ່າຍທອດສິ່ງທີ່ພວກເຮົາໄດ້ຮຽນຮູ້ຈາກພະເຈົ້າໄປສູ່ຄົນທົ່ວໂລກ. ແລະ ພວກເຮົາໃນຖານະສະມາຊິກຄອບຄົວແຫ່ງຊີໂອນຈະຂອບພະຄຸນພະບິດາ ພະມານດາຢູ່ສະເໝີສຳລັບພະຄຸນແຫ່ງຄວາມພົ້ນ. ຂໍໃຫ້ເຮົາສຳເລັດຂ່າວປະເສີດໂດຍຜ່ານຄວາມຮັກ. ຂໍຂອບໃຈ. ພະເຈົ້າອວຍພະພອນຫຼາຍໆ.